າຍຫຼັງເຈົ້າໜ້າທີ່ພະແນກສືບສວນສອບສວນ ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ຮັບແຈ້ງຄວາມຈາກຜູ້ເສຍຫາຍວ່າ ໄດ້ມີຄົນຮ້າຍມາລັກງົວຂອງຕົນເອງທີ່ມັດໄວ້ຢູ່ໃນຄອກ ຢູ່ບ້ານໂພນສະຫວ່າງ ເມືອງແປກ ແຂວງຊຽງຂວາງ ຈຳນວນໜຶ່ງໂຕ. ດັ່ງນັ້ນ ເຈົ້າໜ້າທີ່ຈຶ່ງໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງເກັບກຳຂໍ້ມູນ ເຫັນວ່າມີມູນຄວາມຈິງ ຈຶ່ງໄດ້ຈັດຕັ້ງກຳລັງເພື່ອຕິດຕາມເປົ້າໝາຍ. ຕົກມາຮອດວັນທີ 1 ທັນວາ 2017 ຈຶ່ງສາມາດພົບເຫັນເປົ້າໝາຍ ແລະ ກັກຕົວໄດ້ຈຳນວນສອງຄົນຄື ທ້າວ ວຽງໄຊ ອາຍຸ 33 ປີ ຢູ່ບ້ານລາດແຊນ ເມືອງຜາໄຊ ແລະ ທ້າວ ຂັນທອງ ອາຍຸ 31 ປີ ຢູ່ບ້ານສີໂພນໄຊ ເມືອງແປກ. ທັງສອງອາຊີບວ່າງງານຢູ່ແຂວງຊຽງຂວາງ ເພື່ອມາດຳເນີນການສືບສວນສອບສວນ. ຜ່ານການສືບສວນຂອງເຈົ້າໜ້າທີ່, ພວກກ່ຽວໄດ້ຮັບສາລະພາບວ່າ ແມ່ນໄດ້ກໍ່ເຫດເຄື່ອນໄຫວລັກຊັບພົນລະເມືອງມາແລ້ວຫຼາຍຄັ້ງ, ເຊິ່ງການລັກງົວໃນຄັ້ງນີ້ແມ່ນທ້າວ ວຽງໄຊ ເປັນຄົນລັກມາ. ກ່ອນເກີດເຫດ, ເວລາປະມານ 13 ໂມງຂອງວັນທີ 23 ພະຈິກ 2017 ທ້າວ ວຽງໄຊ ໄດ້ຂີ່ລົດຈັກເລາະຕາມເສັ້ນທາງ. ຈຸດປະສົງແມ່ນເພື່ອຊອກລັກຊັບຂອງພົນລະເມືອງ. ໃນເວລານັ້ນໄດ້ເຫັນຄອກງົວຢູ່ຫຼັງບ້ານຂອງປະຊາຊົນ, ຕົນເອງຈຶ່ງໄດ້ວາງແຜນເພື່ອຊອກຫາຊ່ອງທາງລັກ. ຮອດເວລາປະມານ 3 ໂມງເຊົ້າຂອງມື້ຕໍ່ມາ, ຈຶ່ງໄດ້ໄປຫາຄອກງົວດັ່ງກ່າວ, ເຫັນງົວຢູ່ໃນຄອກຈຳນວນສາມໂຕ, ໄດ້ໄຂເຂົ້າໄປໃນຄອກພ້ອມທັງແກ້ເຊືອກ ແລ້ວຈູງງົວອອກມາໜຶ່ງໂຕ ໄປມັດໄວ້ຢູ່ພຸ່ມໄມ້ ຫ່າງຈາກທາງປະມານ 60 ແມັດ. ຈາກນັ້ນໄດ້ໄປຮັບເອົາທ້າວ ຂັນທອງ ຢູ່ເຮືອນເຊົ່າແຫ່ງໜຶ່ງ ມາຂ້າງົວໂຕທີ່ລັກມາ ໂດຍໃຊ້ຄ້ອນຕີທັບຫົວ. ເມື່ອງົວຕາຍແລ້ວຈຶ່ງໄດ້ປາດເອົາຂາຕູນຈຳນວນສີ່ຂາ ເພື່ອນຳໄປຂາຍໃຫ້ແມ່ຄ້າຢູ່ຕະຫຼາດ ໄດ້ເງິນຈຳນວນ 500,000 ກີບ ແລ້ວໄດ້ແບ່ງກັນຄົນລະເຄິ່ງ. ໃນຂະນະທີ່ກຳລັງແບ່ງປັນເງິນກັນຢູ່ນັ້ນ ຈຶ່ງຖືກເຈົ້າໜ້າທີ່ກັກຕົວເພື່ອມາດຳເນີນຄະດີຕາມລະບຽບກົດໝາຍ.